ວ້ຕ້ອນຮັບລູກເຂີຍ. ໂດຍ ໂດຍ. ຕ້ອນຮັບລູກເຂີຍ. ມັນຊິກິນໄຫວບໍ່ ຄືຫຼາຍແທ້ລູກເຂີຍ ໂພດໂພ. ອັນນີ້ມັນເປັນແບບເປັນສຸກລະ. ຍັງຊິຊື້ຕໍ່ອີກ. ບໍ່ຢາກຊິເຊື່ອສາຍຕານີ້ເນາະ ວ່າປາມັນແບບວ່າ ໂອ້ໂຫ ແບບອະລັງການງານສ້າງແຮງ. ເງິນ 50 ລ້ານ. ແມ່ນ ເງິນ 50 ລ້ານ ຄຳ 3 ບາດ. ຄຳ 3 ບາດນີ້ກະ 135,000 ບາດນະ. ມີຄວາຍອີກສາມໂຕອີກ. ມີໂຕຜູ້ອີກເດ້ ໝູເຈັດໂຕ ໝູເຈັດໂຕ. ງົວສາມໂຕ. ສາມໂຕ ຕີໂຕລະໝື່ນນະ. ໂຕລະໝື່ນເລີຍ. ປະມານນີ້ແຫຼະ. 340,000 ບາດ. ຍັງ ບໍ່ໄດ້ລວມອັນອື່ນເດ້. ລູກເຂີຍເຂົາລາວ ສະກະບັງ. ອີຫຍັງກະດົກກະເດຍແທ້. ເຮົາບໍ່ເຄີຍເຫັນນະ ພໍ່ກໍເລີຍແບບວ່າ ພີ່ນ້ອງເອີຍ ໃຫ້ມັນສົມດຸນກັນນະ ພີ່ນ້ອງເອີຍ. ເຈົ້າບ່າວແຕ່ງເມຍນີ້ແພງຢູ່ ແຕ່ວ່າເຈົ້າສາວຕ້ອນຮັບນີ້ກໍໜັກຄືກັນເດ້ນີ້ນະ. ພິກເບິ່ງດູ ພິກໜີບເບິ່ງດູ ເອົາ ໜີບເປັນໄດ້ບໍ່? ເອົາ ພີ່ນ້ອງເອີຍ ເພິ່ນກຳລັງຊິຈັດງານດອງ ຕຽມງານ. ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ພົບມາພໍ້ກັບບ່າວເຮືອງ Channel ອີກແລ້ວ. ບ່າວເຮືອງກໍເບິ່ງຄລິບບ່າວຕຽງ ບ່າວຕຽງທອງບ້ານນາເນາະ ເພິ່ນນະລົງຄລິບເປັນຊົນເຜົ່າ ຊົນເຜົ່າກະຕູ ໜ້າຈະແມ່ນຢູ່ບ້ານ ນ້ອງເພິ່ນ ນ້ອງສາລີ ບ່າວເຮືອງກໍຫາກໍເຄີຍເຫັນນີ້ແຫຼະ ທີ່ບ່າວຕຽງເອົາລົງຄລິບນີ້ແຫຼະ. ມັນແຕກຕ່າງກັບທີ່ບ້ານບ່າວເຮືອງກັນຢ່າງສິ້ນເຊີງເລີຍ. ອັນເລື່ອງເບຍ ເລື່ອງເບຍກັບນ້ຳບານນີ້ກໍບໍ່ແປກໃຈເນາະ. ບ່າວເຮືອງນີ້ ບ້ານບ່າວເຮືອງກໍ ເຂົາເຈົ້າກໍຊື້ກໍປົກກະຕິນະ ລະດັບພຸ້ນແຫຼະ ລະດັບ 70-80 ລັງ ຫຼືວ່າ 100 ລັງນີ້ ກັບສະເພາະເບຍນີ້ ກັບນ້ຳບານນີ້ ບ່າວເຮືອງກໍມາແປກໃຈຕົງທີ່ບໍ່ຄ່ອຍຄືຊົນເຜົ່າ ບໍ່ແມ່ນວ່າຊົນເຜົ່າ ຄືຄົນລາວ ບ່າວເຮືອງກໍເປັນຊົນເຜົ່າຄົນລາວນະ ແຕ່ວ່າມັນອາດຈະຢູ່ໄກແດ່ຈັກໜ້ອຍນະ ແຕ່ວ່າບ່າວເຮືອງກໍບໍ່ເຄີຍຍິນຈັກເທື່ອເນາະ. ແລ້ວມີໄກ່ 200 ໂຕ ແລ້ວກໍມີປານະ ປະມານ 400 ໂລນະ ແລ້ວກໍມີຄຳ 3 ບາດອີກ ຖ້າຈຳບໍ່ຜິດເນາະ. ເບິ່ງໃນຄລິບ ຖ້າທ່ານໃດນະ ຢາກເຂົ້າໄປເບິ່ງກໍໄປເບິ່ງໄດ້ເນາະ ທີ່ຊ່ອງບ່າວຕຽງທອງບ້ານນາເນາະ ເພິ່ນເອົາລົງຄລິບນີ້. ຊົນເຜົ່າຢູ່ພຸ້ນແຫຼະ ຢູ່ທາງປາກເຊພຸ້ນແຫຼະ. ທາງບ້ານບ່າວເຮືອງນີ້ກໍແພງຢູ່ ແຕ່ວ່າກໍບໍ່ໄດ້ເຖິງຂັ້ນນັ້ນນະ. ກໍອາດຈະປະມານຄຳບາດໜຶ່ງນະ ຖ້າທ່ານໃດບໍ່ມີກໍເປັນສະຫຼຶງໜຶ່ງ ຫຼືວ່າ 2 ສະຫຼຶງ ປະມານນີ້ນະ ຫຼືວ່າເງິນຄ່າດອງກໍປະມານ 10 ລ້ານ 20 ລ້ານ ກໍວ່າກັນໄປເນາະ ອີງຕາມກັບຜູ້ມີ ຄົນມີຖານະນີ້ຈັກໜ້ອຍກໍອາດຈະແພງຢູ່ ໄດ້ຢູ່ປະມານ ບໍ່ມີຂໍ້ກຳນົດນະ ອີງຕາມທີ່ຄອບຄົວເພິ່ນພໍໃຈ ທີ່ຮຽກຮ້ອງເອົານະ ສະເພາະອັນຢູ່ແຂວງບ່າວເຮືອງ ຫຼືວ່າຢູ່ເມືອງຊຽງຄໍ້ຂອງບ່າວເຮືອງເອງຫັ້ນນະ. ອີງຕາມວ່າຜູ້ມີຖານະເນາະ 10 ລ້ານ ຫຼື 20 ລ້ານ ກໍວ່າກັນໄປເນາະ. ເຮັດດອງກໍ ຖ້າເຈົ້າບ່າວແຕ່ງກໍ ຫຼືວ່າງົວໂຕໜຶ່ງ ຫຼືວ່າງົວສອງໂຕຈັ່ງຊີ້ ຫຼືວ່າຄວາຍໂຕໜຶ່ງ ກໍມັນອີງຕາມກໍຂຶ້ນມາຄົນໜ້ອຍຄົນຫຼາຍມາກິນນຳຫັ້ນນະ. ຫຼືວ່າໝົດບ້ານນີ້ ບ່າວເຮືອງມີ 100 ປາຍຫຼັງຄາເຮືອນ ບ່າວເຮືອງກໍຈະມາເລົ່າຄວາມແຕກຕ່າງໃຫ້ພີ່ນ້ອງເບິ່ງເດີ ມັນແຕກຕ່າງກັນໄດ້ຈັ່ງໃດເນາະ. ຖ້າບ້ານບ່າວເຮືອງກໍມີປະມານ 120 ຫຼັງຄາ ຫຼືວ່າ 120 ຫຼັງຄາເຮືອນ ກໍປະມານຄວາຍໂຕໜຶ່ງກໍ ຖ້າຄວາຍໃຫຍ່ກໍໂຕໜຶ່ງກໍປະມານ 20 ລ້ານນີ້ກໍພໍແລ້ວ. ແຕ່ງົວກໍ ຖ້າແມ່ນໂຕນ້ອຍໜຶ່ງກໍສອງໂຕ ກໍປະມານ ຫຼືວ່າໝູໂຕໜຶ່ງ ໝູນ້ອຍໃຫຍ່ນ້ອຍສ່ຳໃດກໍບໍ່ຕິງຫັ້ນນະ ຫຼືວ່າ 5 ໂລ 6 ໂລກໍບໍ່ຕິງ ກໍປະມານນັ້ນກໍໄດ້ ເຮັດເງິນ ເອົາໝູເຮັດພາຂວັນນະ ແລ້ວກໍໄກ່ສອງໂຕເນາະ ໄກ່ສອງໂຕ ແລ້ວໝູໂຕໜຶ່ງ. ແລ້ວຖ້າມີອັນນ່າ ແມ່ເພິ່ນ ຫຼືວ່າແມ່ເຖົ້າເພິ່ນຢູ່ເຮືອນຕ່າງກໍເສຍໝູອີກໂຕໜຶ່ງ ແລ້ວກໍເປັນສອງໂຕນະ ແລ້ວໄກ່ສອງໂຕ ມັນກໍ ມັນແຕກຕ່າງກັນຫັ້ນນະ ກໍຈະໃຫ້ພີ່ນ້ອງໄດ້ຟັງນຳກັນເນາະ. ແຕ່ກໍເປັນຊົນເຜົ່າເພິ່ນເນາະ ເຮົາບ່າວເຮືອງກໍບໍ່ເຄີຍເຫັນນະ ເຮົາກໍເຫັນນະ ທີ່ຊ່ອງພໍ່ຕຽງເພິ່ນເອົາລົງເນາະ ວ່າຊົນເຜົ່າເພິ່ນເຮັດກັນແບບນີ້ຫັ້ນນະ. ສະເພາະບ່າວເຮືອງນີ້ກໍ ຖ້າເຮັດເຈົ້າບ່າວມາແຕ່ງຢູ່ບ້ານບ່າວເຮືອງນີ້ກໍ ເຈົ້າບ່າວນີ້ຮັບຜິດຊອບໝົດ 100 ເປີເຊັນ ຄ່າກິນຄ່າຢູ່ ຄ່າເຂົ້າຄ່ານ້ຳ ຫຼືວ່າ ແລ້ວຕ້ອງມີຊາວບ້ານເຮັດ ຕ້ອງຊ່ວຍກັນຫັ້ນນະ ເຮັດອັນເປັນໜ່ວຍເປັນໜ່ວຍຫັ້ນນະ ເອົາໜ່ວຍນີ້ໜ່ວຍນີ້ ສົມມຸດມີສາມໜ່ວຍສີ່ໜ່ວຍກໍແບ່ງກັນເຮັດຫັ້ນນະ. ກໍກິນໝົດມື້ໝົດຄືນກໍຄືກັນ ອຸ່ນງານຫຼອງຫັ້ນນະ. ຫຍ້າມັນແຫ້ງບໍ່ ມັນແຫ້ງ ຫຍ້າເປັນຫຍັງນີ້ນະ? ງານດອງຄືມີປາຫຼາຍແທ້? ບໍ່ ແມ່ນໆ ສະບາຍດີໄດ້ເດີ. ຂໍອະນຸຍາດຖ່າຍເບິ່ງແດ່ ບໍ່ເຄີຍເຫັນນະນະ. ຖ່າຍກໍໄດ້ ນັ້ນແຫຼະງານ ເອົາມາແລ້ວບາດນີ້ ລ້ຽງລູກເຂີຍ ລ້ຽງລູກເຂີຍ. ອັນນີ້ລ້ຽງລູກເຂີຍບໍ່ນີ້ນະ? ອັນນີ້ເຮືອນເຈົ້າສາວບໍ່? ໂດຍ ໂດຍ ອໍ ຖ້າອັນນີ້ໄວ້ຕ້ອນຮັບລູກເຂີຍ. ໂດຍ ໂດຍ ຕ້ອນຮັບລູກເຂີຍ. ມັນຊິກິນໄຫວບໍ່? ຄືຫຼາຍແທ້ລູກເຂີຍ ກິນຫຼາຍ. ອໍ ຫຼາຍພີ່ນ້ອງ ທາງລູກເຂີຍຫຼາຍພີ່ນ້ອງ. ຫຼາຍອົງການຈັດຕັ້ງ. ອໍ ເວົ້າງ່າຍໆ ຄືອັນ ທັງຍາດຕິພີ່ນ້ອງ ທັງເຂີຍມານີ້ ມັນໄດ້ກິນເບິດເລີຍ. ຂໍອະນຸຍາດແດ່ ປາມາແຕ່ໃສ? ປາຫຼາຍແຮງຂະໜາດ ເປັນແຖວ. ສັ່ງມາແຕ່ປາກເຊ ສັ່ງມາແຕ່ ປາກເຊ ປາກເຊ ປາກເຊ. ຂໍອະນຸຍາດ ຟ້າລົມແຮງ ຝົນຊິຕົກ. ແຕ່ລະເຮືອນຕ້ອງເຮັດແບບນີ້ບໍ່? ເອີ ບໍ່ ພີ່ນ້ອງມາຊ່ອຍກັນ. ເອົາ ແຕ່ວ່າຫຼັກໆ ກໍແມ່ນເຈົ້າຂອງລູກ ລູກສາວ ຊື້ຢາກຫຼາຍແດ່ ແຕ່ກໍມີຂອງ ໃຊ່ເຈົ້າສາວນີ້ບໍ່? ສາວກໍຢູ່ເຮືອນຄືປ້າຫັ້ນແຫຼະ. ໂອ້ ຕອນນີ້ເຈົ້າ ທາງຍາດພີ່ນ້ອງເຮັດໃຫ້ຕິ. ປາຫຍັງນີ້ນະ? ປາກິນຫຍ້າ ປາກິນຫຍ້າ. ບ່າວເຮືອງກໍຊິໃຫ້ເບິ່ງປະມານນີ້ເດີ ຖ້າໃຜເຂົ້າໄປເບິ່ງໄດ້ເນາະ ບ່າວຕຽງທອງບ້ານນາເພິ່ນເອົາລົງນີ້ ເຮົາກໍເຮັດປະມານ 3 ຊົ່ວໂມງກວ່າລະ ເພິ່ນເອົາລົງ. ມັນ ທາງບ່າວເຮືອງກໍບໍ່ເຄີຍເຫັນເນາະ ແປກຄືກັນເນາະ. ຄືວ່ານະ ກໍເປັນປະເພນີເພິ່ນເນາະ ທາງບ່າວເຮືອງກໍອາດຈະແບບໜຶ່ງ ທາງບ້ານເພິ່ນກໍອາດຈະແບບໜຶ່ງຫັ້ນນະ ກໍບ່າວເຮືອງກໍບໍ່ເຄີຍເຫັນເນາະ. ໄປເບິ່ງອັນນະ ທີ່ບ່າວຕຽງເອົາລົງນີ້ກໍ ໂອ້ ໜັກພໍສົມຄວນຫັ້ນນະ. ຖ້າບ່າວເຮືອງເຮັດແຕ່ງງານແບບນັ້ນກໍ ໂອ້